ໄດ້ຍິນວ່າເປັນລິດສີດວງບໍ ຫຼືວ່າເປັນດາກຫັ້ນ ດົນປານໃດແລ້ວເປັນ? ເປັນດາກບໍ? ນັ້ນແຫຼະ ເປັນດາກ ຫຼືວ່າເປັນລິດສີດວງທີ່ເຈົ້າເວົ້າຫັ້ນນະ? ມັນດົນໃດ໋. ຈັກປີເຮົາເປັນ? ລະຫວ່າງ 7-8 ປີນີ້ກໍໄດ້ເດ້. 7-8 ປີເນາະ. ເຈົ້າ. ເຮົາຫັ້ນເປັນແບບ ກ່ອນຊິເປັນຫັ້ນ ເຮົາເຮັດວຽກໜັກບໍ ຫຼືວ່າ ບໍ່ ບໍ່ເຮັດວຽກໜັກກໍມັນເປັນ. ບໍ່ເຮັດວຽກໜັກກໍເປັນເນາະ. ເປັນ. ແລ້ວມັນເປັນຫັ້ນ ເຈົ້າລອງເວົ້າເບິ່ງວ່າມັນເປັນແນວໃດ? ມັນເປັນ ຕຳອິດມັນເປັນນ້ອຍກ່ອນ. ເປັນນ້ອຍກ່ອນເນາະ. ເຈົ້າ. ບັດນີ້ມັນຂະຫຍາຍໄປ ມັນເປັນແບບດອກຫັ້ນ. ເປັນແບບດອກ. ເຈົ້າ. ຄ້າຍໆຄືຮອດໄກ່ເນາະ. ເອີ. ເອີ ມັນອອກມາຍາວ ອອກມາຍາວປະມານ ຢູ່ໃນກົ້ນມັນອອກ. ອອກ ມັນເປັນແປວເດ້. ເອີໆ ອັນນີ້ແປວ ອັນນີ້ແປວ ມັນເປັນສີ່ດອກ. ໂອ້ ສີ່ດອກ. ເຈົ້າ. ເປັນແນວນັ້ນນະ ຂ້ອຍ ເອີ ຈຸດນັ້ນນະ. ເອີໆ ພໍຂ້ອຍກິນຢານັ້ນມັນຍຸບເລີຍ. ເອີ ກິນຢານີ້ບໍ່? ຢາມະຫັດສະຈັນ. ຢາໂຕນີ້ແຫຼະ. ເອີ ຢາມະຫັດສະຈັນ ກອງ ຊ່ຳນີ້ແຫຼະ. ເອີໆ ຢາມະຫັດສະຈັນເນາະ. ເຈົ້າ. ອັນເຮົາເປັນຈັ່ງຊີ້ ເຮົາຄະລຳຫຍັງໄດ໋ເວລາກິນ? ບໍ່ ບໍ່ໄດ້ຄະລຳ. ບໍ່ໄດ້ຄະລຳຫຍັງເນາະ. ບໍ່ ຂອງວ່າເພິ່ນວ່າບໍ່ໄດ້ຄະລຳຫຍັງ. ເອີ ຖືວ່າ ແຕ່ວ່າຂ້ອຍກິນຫະແຫຼະ. ອັນເຮົາກິນໝົດຈັກກວດມັນຈັ່ງດີ? ອັນເປັນ ສອງກວດ. ສອງກວດເນາະ. ຂ້ອຍຊື້ຈຸດນັ້ນ. ດີຫັ້ນດົນປານໃດລະ? ດີ ດີຫັ້ນບໍ່? ເອີ ຫັ້ນຂ້ອຍກິນຫັ້ນກວດໜຶ່ງໝົດ ພໍນີ້ກິນທີສອງອີກກໍເຄິ່ງໜຶ່ງດີ. ເທື່ອກວດເຄິ່ງເນາະ. ເຈົ້າໆ. ມາຮອດດຽວນີ້ໄດ້ຈັກເດືອນລະ ຈື່ບໍ່? ໂອ້ຍ ຫຼາຍປີແລ້ວເດ້. ຫຼາຍປີແລ້ວເນາະ. ເຈົ້າໆ. ເອີ ຖືວ່າມັນບໍ່ເກີດຂຶ້ນເນາະ. ບໍ່. ອັນນີ້ເຂົາເອີ້ນເປັນ ກະແມ່ນລິດສີດວງຊະນິດໜຶ່ງຄືກັນ ແຕ່ມັນຄືຮອນໄກ່ນີ້ເນາະ. ເຈົ້າ. ສີ່ຫົວພຸ້ນນະ. ແມ່ນ. ໂອ້ ເປັນຕາຢ້ານເລີຍເນາະ. ເອີ. ເຈັບແສບບໍ່? ກໍແສບໆ ຄັນໆ. ແສບໆ ຄັນໆ ເນາະ. ເອີ ເຈັບໆ ຄັນໆ. ເອີ ເອີ ເວລາໄປຖ່າຍນີ້ເປັນຈັ່ງໃດ? ໄປຖ່າຍກໍເວລາຄັນເຮົາ ສົມມຸດວ່າ ຂໍອະນຸຍາດ ເອີໆ ອອກຂີ້ແລ້ວມັນເປັນເລືອດພ້ອມເດ້. ເປັນເລືອດພ້ອມເນາະ. ເຈົ້າ. ເຈັບແສບອີກເນາະ. ເອີ ເຈັບແສບ. ຄັນໆ ແສບໆ. ອັນນີ້ມັນບໍ່ແມ່ນດາກທຳມະດາ ອັນນີ້ເຂົາເອີ້ນວ່າລິດສີດວງຄືກັນເນາະ. ລິດສີດວງປະເພດໜຶ່ງ. ລິດສີດວງປະເພດໜຶ່ງເນາະ. ແບບວ່າ ຄັນວ່າແບບເຮົາກິນນ້ຳທານ້ຳຈະດີໄວກ່ອນເນາະ ແບບກ່ອນຊິນອນຫັ້ນເອົາສຳລີເນາະ ຂໍໂທດຫຼາຍໆ ເອົາສຳລີໃສ່ຢາ ແລ້ວກໍແຈະໃສ່ບ່ອນດີໄວເນາະ. ກິນກໍດີຢູ່ ແຕ່ວ່າຄັນວ່າເອົາຢາໃສ່ອີກແຮ່ງດີໄວ. ເຮົາຊິເພີ່ມໄວເນາະ. ເພີ່ມ ມັນດີໄວ. ທັງທາທັງກິນ. ເອີ ທັງທາທັງກິນມັນຈະດີໄວ. ດີ ຂ້ອຍກໍບໍ່ໂລບດອກ. ເອີ ຖືວ່າດີອີ່ຫຼີເນາະ. ໂອ້ ໂອ້ ຫຼາຍປີແລ້ວເນາະ ຖືວ່າມັນບໍ່ຄືນ ບໍ່ກັບຄືນມາອີກແລ້ວເນາະ. ບໍ່ ບໍ່. ເອີ ຖືວ່າດຽວນີ້ມັນຊິໄປຊື້ໄປໃຫ້ເມຍລົງຂາວເນາະ. ໂອເຄ ໂອເຄ ເອົາ ຂອບໃຈ.